ຂອງຝາກ FC ຈາກປະເທດໄທ ພໍ່ແມ່ພີ່ນ້ອງ. ຂອບບຸນຂອບຄຸນ FC ທີ່ຮັບຊົມ ແລ້ວກໍຕິດຕາມ ແລ້ວກໍມີຂອງຝາກຂອງຕ້ອນເນາະ. ນ້ອງສາວລອຍເພິ່ນໄດ້ຊື້ເຂົ້າຕົ້ມຂະໜົມ ແລ້ວກະນົມແດ່ເມືອໃຫ້ແມ່. ຕອນນີ້ນ້ອງສາວລອຍເພິ່ນກະແກະຂະໜົມໃຫ້ແມ່ ພໍ່ແມ່ພີ່ນ້ອງເນາະ. ແກະຂະໜົມ ແລ້ວກະນົມໃຫ້ແມ່ພ້ອມເນາະ. ໃຫ້ເພິ່ນກິນແລ້ວກະມີເຫື່ອມີແຮງແຂງແຮງ ພໍ່ແມ່ພີ່ນ້ອງເນາະ. ສາວລອຍກະແກະຂະໜົມໃຫ້ ນ້ອງສາວລິກະຄືເປັນຄົນຖ່າຍວິດີໂອ ພໍ່ແມ່ພີ່ນ້ອງເນາະ. ກະຂອບບຸນຂອບຄຸນ FC ທຸກຄົນທຸກທ່ານທີ່ຕິດຕາມຮັບຊົມນ້ອງສາວລອຍ ແລະ ນ້ອງສາວລິ. ບ່າວບັງຈະຖ່າຍທອດວິຖີຊີວິດຂອງນ້ອງໆໃຫ້ໄດ້ຊົມ ແລະ ກົດຕິດຕາມໄວ້ ພໍ່ແມ່ພີ່ນ້ອງ ເພື່ອບໍ່ພາດວິດີໂອທີ່ຈະເອົາມານຳສະເໜີໃຫ້ພໍ່ແມ່ພີ່ນ້ອງ FC ໄດ້ຮັບຊົມ ແລ້ວກໍຕິດຕາມໄປພ້ອມໆກັນ. ແລ້ວກໍຈະໄດ້ພາໄປຕິດຕາມເບິ່ງແຖວຊົນນະບົດເນາະ ຜູ້ທີ່ບໍ່ເຄີຍໄດ້ເຫັນເງິນບາດຈັກເທື່ອໃນຊີວິດ ພໍ່ແມ່ພີ່ນ້ອງເອີຍ. ເປີດພາບມາມື້ນີ້ກະຢູ່ວັດ ພໍ່ແມ່ພີ່ນ້ອງເນາະ. ບ່າວບັງກະລົງມານອນໄດ້ສອງມື້ເນາະ ລົງມາປັດກວາດທຳຄວາມສະອາດຊ່ອຍເພິ່ນ ແລ້ວກະຊິໄດ້ ມື້ນີ້ໜ້າຈະປະດັບປະດາຕົບແຕ່ງສະຖານທີ່ນຳຊາວບ້ານບ້ານຕາແຫຼວ ແລ້ວກະຄລິບວິດີໂອນີ້ກະເຍາະພາມາເບິ່ງເນາະ. FC ເພິ່ນຊື້ຂະໜົມເມືອເຮີອີ່ແມ່ເນາະ ເມືອເຮີແມ່ຂອງບ່າວບັງ ເມືອໃຫ້ແມ່ຂອງບ່າວບັງເນາະ. ພໍດີວ່ານ້ອງສາວເພິ່ນສົ່ງຮູບມາໃຫ້ ພໍ່ແມ່ພີ່ນ້ອງ ເປັນຄວາມດີໃຈອີກຢ່າງໜຶ່ງ. ແມ່ເພິ່ນກະໄດ້ກິນເຂົ້າໜົມແລ້ວເດີ ພໍ່ແມ່ພີ່ນ້ອງ. ໄດ້ຮອດເພິ່ນແລ້ວເນາະ ໄດ້ຮອດແມ່ແລ້ວເນາະ. ແມ່ເພິ່ນກະມາແຕ່ລ້ຽງງົວ ເພິ່ນວ່າ ເພິ່ນກະໄດ້ກິນເຂົ້າຕົ້ມຂະໜົມແລ້ວ. ສະຫວັດດີຄັບ ສະບາຍດີພໍ່ແມ່ພີ່ນ້ອງ FC ທຸກຄົນທຸກທ່ານ. ມື້ນີ້ມາພໍ້ກັບບ່າວບັງເນາະ ບ່າວບັງກະຢູ່ວັດເດີມື້ນີ້ເດີ. ມື້ນີ້ກະບ່າວບັງກະຊິໄດ້ເອົາພາບບັນຍາກາດມາໃຫ້ FC ພໍ່ແມ່ພີ່ນ້ອງໄດ້ຮັບຊົມເບິ່ງນຳກັນເນາະ. ກະຄືເປັນບັນຍາກາດໜຶ່ງ ບ່າວບັງຈະເອົາບັນຍາກາດຕອນນ້ອງເອົາຂະໜົມເຮີອີ່ແມ່ເນາະ ແລ້ວກະຊິໄດ້ເຮັດວຽກເຮັດງານຊ່ອຍເພິ່ນຕໍ່ໄປນະ ພໍ່ແມ່ພີ່ນ້ອງເນາະ. ດຽວໄປຕິດຕາມເບິ່ງນຳກັນ. ອັນນີ້ກະເປັນບັນຍາກາດ ແມ່ເພິ່ນກະໄດ້ຂະໜົມໄດ້ໜົມແລ້ວ ພໍ່ແມ່ພີ່ນ້ອງ. ມາແຕ່ລ້ຽງງົວເມື່ອຍໆ ກະເລີຍວ່າໄດ້ກິນເຂົ້າໜົມເນາະ ໄດ້ກິນຂະໜົມໄດ້ກິນໜົມ ເພິ່ນກະດີໃຈເນາະ. ເພິ່ນກະດີໃຈຫຼາຍ. ຂອບບຸນຂອບຄຸນເດີ FC ທີ່ຢູ່ປະເທດໄທເນາະ ທີ່ຮັກແພງ ແລ້ວກະມີນ້ຳຈິດນ້ຳໃຈ ເພິ່ນວ່າໃຫ້ຂະໜົມເນາະ ຊື້ຂະໜົມ ແລ້ວກະຝາກເງິນມາຊື້ຂະໜົມໃຫ້ ພໍ່ແມ່ພີ່ນ້ອງ. ນ້ອງສາວເພິ່ນກະແກະໃຫ້ເນາະ ນ້ອງສາວລອຍຜູ້ນີ້ເດີ ພໍ່ແມ່ພີ່ນ້ອງ. ນ້ອງສາວລອຍເພິ່ນກະແກະ ນ້ອງສາວລິເປັນຄົນຖ່າຍຄລິບເດີ ພໍ່ແມ່ພີ່ນ້ອງເນາະ ເປັນຄົນຖ່າຍວິດີໂອ ແຕ່ວ່າກ້ອງກະບໍ່ຢາກແຈ້ງປານໃດແລ້ວເນາະ ສຽງກະບໍ່ຢາກມີເນາະ ກະເລີຍວ່າບ່າວບັງຈຶ່ງໄດ້ມາເວົ້າສຽງເອົາ ພໍ່ແມ່ພີ່ນ້ອງ. ເພິ່ນກະໄດ້ກິນຂະໜົມແລ້ວກະ ໂອ້ຍ ແມ່ກະດີໃຈທີ່ໄດ້ກິນຮອດຂະໜົມແລ້ວ ເວົ້າເລີຍໆຢູ່ຫັ້ນກະໄດ້. ເອົາ ເວົ້າເລີຍໆ ເພິ່ນກະເວົ້າຂອບບຸນຂອບຄຸນນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ແຕ່ວ່າສຽງມັນບໍ່ໄດ້ ກະເລີຍວ່າບໍ່ໄດ້ໃຫ້ FC ໄດ້ຟັງນຳກັນຊ້ຳ. ເພິ່ນກະດີໃຈຫຼາຍ ເພິ່ນວ່າ ເອົາ ເບິ່ງ ໝ່ຳກ່ອນນະ ເພິ່ນວ່າ ຂະໜົມນີ້ແຊບບໍ່ ເພິ່ນວ່າ ໝ່ຳ ນີ້ ເອົາ ເອີຍ ເພິ່ນກະດີໃຈຫຼາຍ ພໍ່ແມ່ພີ່ນ້ອງ. ຂະໜົມນຸ້ມໆ ອ່ອນໆ ເນາະ ນີ້ເລີຍ ກະໃຫ້ເພິ່ນກິນ ພໍ່ແມ່ພີ່ນ້ອງເນາະ ໃຫ້ເພິ່ນແຂງແຮງນະ ເພາະວ່າແຕ່ລະມື້ເພິ່ນກະໄປຍ່າງໄປລ້ຽງງົວນະ ພໍ່ແມ່ພີ່ນ້ອງເອີຍ. ບາງມື້ກະປ່ຽນກັນໄປກັບນ້ອງສາວຫັ້ນແຫຼະເນາະ. ຈັກໜ້ອຍກະຊິໄດ້ກ່ຽວເຂົ້າກ່ຽວນ້ຳແລ້ວ ພໍ່ແມ່ພີ່ນ້ອງເນາະ. ບ່າວບັງກະຫຼັງຈາກຊ່ອຍວຽກຊ່ອຍງານເພິ່ນຢູ່ທາງບ້ານຕາແຫຼວ ບ່າວບັງກະຈະໄດ້ກັບເມືອ ອັນນ່າ ໄປຕັດເຂົ້າ ພໍ່ແມ່ພີ່ນ້ອງ ຕັດເຂົ້າຂອງເຈົ້າຂອງໄດ໋ບັດນີ້ເນາະ. ລໍຕິດຕາມເບິ່ງ ພໍ່ແມ່ພີ່ນ້ອງ ດຽວເຮົາຈະຖ່າຍບັນຍາກາດງານວັດໃຫ້ເບິ່ງນະ. ຂະໜົມກະໄດ້ເອົາໃຫ້ເພິ່ນແລ້ວ ພໍ່ແມ່ພີ່ນ້ອງເນາະ ເພິ່ນກະໄດ້ກິນເນາະ ໄດ້ກິນຂະໜົມຂະໜົມຮຽບຮ້ອຍແລ້ວເນາະ. ຄລິບນີ້ກະບ່າວບັງກະດ້ວຍຄວາມດີມົກດີໃຈເນາະ ທີ່ວ່າມີ FC ຮັກແພງ ແລ້ວກະໃຫ້ຂະໜົມ ຫຼືວ່າໃຫ້ເງິນມາຊື້ຂະໜົມ ແລ້ວກະເມືອໃຫ້ແມ່ ເມືອໃຫ້ນ້ອງໆ ຫັ້ນນະ ພໍ່ແມ່ພີ່ນ້ອງເນາະ ກັບນ້ອງສາວສອງຄົນ ເພິ່ນກະດີໃຈຫຼາຍທີ່ວ່າມີ FC ຮັກແພງ ພໍ່ແມ່ພີ່ນ້ອງ ກະຝາກແດ່ເດີ ຝາກຕິດຕາມນ້ອງໆທັງສອງຄົນ ແລ້ວກະບ່າວບັງນຳເນາະ. ບ່າວບັງກະຈະຖ່າຍວິຖີຊີວິດຂອງບ້ານເຮົານີ້ແຫຼະ ສປປ ລາວເນາະ ກະຄື ຊົນນະບົດແດ່ ບາງທີກໍຈະໄດ້ໄປເຫັນຜູ້ແຊຜູ້ສາວຢູ່ປ່າຢູ່ດົງເນາະ ບາງທີບ້ານເພິ່ນຢູ່ໃນປ່າໃນດົງເດ້ ເຮົາກໍຕ້ອງຢາກໃຫ້ FC ໄດ້ເຫັນ ຢາກໃຫ້ທ່ານຜູ້ຊົມໄດ້ເຫັນເນາະ ວ່າຄົນລາວທີ່ບໍ່ທັນໄດ້ເຫັນເງິນບາດນີ້ກໍມີ ພໍ່ແມ່ພີ່ນ້ອງເນາະ ທີ່ວ່າມັນຫ່າງໄກ ແລ້ວກໍໝູ່ບ້ານເຂົາຢູ່ລຶກກັນນະ ເຂົາກໍເລີຍບໍ່ເຄີຍໄດ້ສຳຜັດເງິນບາດແມ້ແຕ່ຄັ້ງດຽວໃນຊີວິດຂອງເຂົາ ພໍ່ແມ່ພີ່ນ້ອງ ແບບນີ້ກໍມີເນາະ. ແຕ່ວ່າອັນບໍ່ແນ່ເນາະ ບາງທີເຂົາໃຫຍ່ຂຶ້ນມາເນາະ ເຕີບໂຕຂຶ້ນມາ ເຂົາກະສ່ວນຫຼາຍໄປຫາເງິນຢູ່ປະເທດໄທເດີ ພໍ່ແມ່ພີ່ນ້ອງຄົນລາວເນາະ. ອັນນີ້ກໍຕ້ອງຂອບບຸນຂອບຄຸນຄົນໄທເນາະ ທີ່ວ່າເມດຕາຄົນລາວ ໃຫ້ຄົນລາວໄດ້ເຮັດງານ ໃຫ້ຄົນລາວໄດ້ມີບ່ອນຫາເງິນ ມີບ່ອນທຳມາຫາກິນເນາະ ພໍ່ແມ່ພີ່ນ້ອງ ໄດ້ມີຊີວິດຢູ່ລອດນະ. ເອົາ ຄລິບໜ້າພໍ້ກັນໃໝ່ ຄລິບນີ້ກະສະບາຍດີ ແລ້ວກະສະຫວັດດີເໝິດທຸກຄົນທຸກທ່ານ.